ຜູ້ສາວນ້ອຍເມືອງແວນນີ້ຄືວ່າຫຼາຍແທ້ ມີແຕ່ຜູ້ໜ້າຮັກ ໜ້າຮັກເນາະນີ້. ກິນອັນເລີ ກິນອັນເລີເດ້ນັ້ນ ກິນສົ້ມ ແຕ່ວ່າໝົດແລ້ວ. ໂອ້ ໝົດກ່ອນ. ກະເລາະຊົມເບິ່ງບັນຍາກາດຂອງບ້ານເມືອງແວນທຸກຄົນ. ໂອ້ ບ້ານນີ້ງາມເລີຍ ອຸດົມສົມບູນ ແລ້ວກໍສະອາດງາມຕາເລີຍເນາະ. ບ້ານເມືອງແວນເນາະ ບ້ານເມືອງແວນ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳຢູ່ເຮືອນແມ່ແພງພັນເພິ່ນເນາະ ຫຼືວ່າເຮືອນນ້ອງຕຸກຕາ ແລ້ວເຮົາກໍຈະອອກເດີນທາງທ່ຽວຊົມເບິ່ງບັນຍາກາດຢູ່ໃນບ້ານນີ້ແຫຼະເນາະ. ໂອ້ ລົດເຂົາເຈົ້າມາຂາຍຜັກທຽມນີ້ນີ້. FC ບ່າວສຽງອີກອັນນີ້. ໂອ້ ມາຂາຍຜັກທຽມຫວາ? ອໍ ແມ່ນອໍ. ພາເອີຍ ງາມບາຜູ້ເລີ. ຮູ້ແລ້ວ ເຫັນລົດ. ເນາະ ເພິ່ນມາແຕ່ຊຽງຂວາງເນາະ ມານຳອ້າຍເພິ່ນ. ກໍເປັນບັນຍາກາດໜຶ່ງຄັກເລີຍເນາະ ເຂດເຮົາ. ເປັນແນວໃດ ຂາຍດີບໍ່? ບໍ່ໄດ້ຂາຍ. ອໍ ສະບາຍດີເນາະ. ສະບາຍດີນີ້. ໂອ້ຍ FC ຫຼາຍຄົນຢູ່ໃດ໋ເຂດນີ້ເນາະ. ມາເລາະຊົມ. ເດ້ ບ່າວສຽງເຫັນໂທລະສັບ. ເອີ ດຽວນີ້ຈັ່ງມາຢາມເດີ. ເມື່ອກີ້ເລີ່ມມາພັກກິນເຂົ້າຢູ່ເທິງຫັ້ນ. ເອີ. ບ້ານເມືອງແວນ ບ້ານເມືອງແວນ. ໂອ້ ບ້ານນີ້ຫຼາຍເຮືອນສົມຄວນເນາະ. ຈັກໜ້ອຍເຮົາຈະເລາະເຂົ້າທ່ຽວຊົມເບິ່ງບັນຍາກາດຢູ່ໃນກວາງບ້ານຫັ້ນແຫຼະເນາະ ໃນກວາງບ້ານ. ທາງນີ້ກໍທົ່ງນາເນາະ ທົ່ງນາ. ສາຍນ້ຳແວ່ນເນາະ ສາຍນ້ຳແວ່ນ. ໂອ້ ຄັກແທ້ທຸກຄົນ. ນີ້ກໍຄືບັນຍາກາດເນາະ ທົ່ງນາຂອງເມືອງແວນເນາະ ເມືອງແວນ ເມືອງຊຳເໜືອ ແຂວງຫົວພັນທຸກຄົນ. ວ້າ ນ້ຳເນາະ ນ້ຳກໍເປັນສີຂຸ້ນໆຢູ່ເດີທຸກຄົນ. ໂອ້ ທົ່ງນາກວ້າງແທ້ເນາະ ທົ່ງນາກວ້າງໆ. ຄັນລຽບຄືນີ້ກໍແມ່ນເຂົາຢູ່ໃນກວາງບ້ານເນາະ ບ້ານເຂົາເຈົ້າກໍຕັ້ງຢູ່ນີ້ນະ. ແລ້ວກໍຈັກໜ້ອຍຈັ່ງພາ FC ເຂົາເລາະເບິ່ງບັນຍາກາດຢູ່ໃນບ້ານເນາະ. ໂອ້ຍ ຄັກເລີຍ ເຢັນ ອາກາດເຢັນຈ້ອຍເດີທຸກຄົນເດີ. ນີ້ ຖ້າມີໂອກາດມາຊ່ວງລະດູເຂົ້າຂຽວງາມນີ້ ຄືຊິຄັກເລີຍເນາະ. ບັນຍາກາດຂອງບ້ານເມືອງແວນທຸກຄົນ. ງາມ ນາງາມ ງາມທຸກຄົນ. ກັບແລ້ວຫວາ? ເອີ. ນີ້ກໍຄືທົ່ງນາ ແລ້ວກໍສາຍນ້ຳແວນເນາະ ສາຍນ້ຳແວນທີ່ໄຫຼໄປສູ່ສາຍນ້ຳຊຳເນາະ. ໂອ້ຍ ຄັກເລີຍ ບັນຍາກາດງາມເລີຍທຸກຄົນ. ຈະມີງົວມີຄວາຍເຕັມທົ່ງເລີຍເນາະ. ເຂດນີ້ເຂົາເຈົ້າສ່ວນຫຼາຍກະເຮັດນາເນາະ ເຮັດນາ ປູກເຂົ້າໄກ່ນ້ອຍເນາະ. ໂອ້ ມີຄວາມສຸກເລີຍທຸກຄົນ. ໄດ້ເບິ່ງບັນຍາກາດແບບນີ້ເນາະ ກະຫຼາຍຄົນກະຄິດຮອດບ້ານຮອດເຮືອນແດ່ເນາະ ເຫັນບັນຍາກາດແບບນີ້ທຸກຄົນ. ງົວຄວາຍເຕັມເລີຍເນາະ. ໂອ້ ນີ້ມີໂຮງຮຽນເນາະ ໂຮງຮຽນ ມຊ ໂຮງຮຽນ ມຊ ເຂດແວ່ນເນາະນີ້. ໂອ້ ໂຮງຮຽນ ມຊ ເຂດແວ່ນ. ໂຮງຮຽນ ມຊ ເຂດແວ່ນ. ກະເຂດນີ້ກະເປັນເຂດຈຸດເຍີກວ່າໝູ່ແຫຼະເນາະ ເຂດນີ້ເນາະ. ໂອ້ ມີເຮືອນງາມເດ້ນີ້ ຢູ່ແຖວນີ້. ຜູ້ສາວນ້ອຍເມືອງແວ່ນນີ້ຄືວ່າຫຼາຍແທ້ ມີແຕ່ຜູ້ໜ້າຮັກ ໜ້າຮັກເນາະນີ້. ກິນອັນເລີ ກິນອັນເລີເດ້ນັ້ນ ກິນສົມ ແຕ່ວ່າໝົດແລ້ວ. ໂອ້ ໝົດກ່ອນ. ເອົ້າ ນ້ອງສາວນີ້ຄືບໍ່ມາກິນນຳ? ອາຍຫວາ? ໂອ້ຍ ຢ່າອາຍແມ້ ບໍ່ອາຍກໍໄດ້. ຍັງແຕ່ໝາກກ້ວຍ ຍັງແຕ່ໝາກກ້ວຍ ໝາກກ້ວຍຫວານບໍ່ເດ້ ຊິກິນໝາກກ້ວຍນຳນີ້. ສາວເມືອງແວ່ນ. ເອົ້າ ມີແຕ່ຜູ້ໜ້າຮັກ ໜ້າຮັກ ສາວເມືອງແວ່ນເນາະ. ເອົາ ກັບກ່ອນເດີຜູ້ສາວເດີ ບາຍບາຍ ບາຍບາຍ ບາຍບາຍ. ກະເລາະຊົມເບິ່ງບັນຍາກາດຂອງບ້ານເມືອງແວ່ນທຸກຄົນ. ໂອ້ ບ້ານນີ້ງາມເລີຍ ອຸດົມສົມບູນ ແລ້ວກໍສະອາດງາມຕາເລີຍເນາະ. ກະເຫັນເຂົາເຈົ້າເຮັດເຄື່ອງກຽມຈະເຮັດບຸນເຮັດທານເດ້ ອີກບໍ່ນານເນາະ ຍັງ. ສະບາຍດີເນີ. ໂອ້ ງາມເນາະ ບ້ານນີ້ເນາະ. ບ້ານນີ້ກໍເປັນບ້ານຜູ້ລາວເນາະ ບ້ານທີ່ຖືສາສະໜາພຸດ. ນີ້ກໍຄືຫ້ອງການບ້ານ. ບ້ານເມືອງແວ່ນເນາະ. ໂອ້ ເຂົາເຈົ້າກຽມເຮັດກອງທານນີ້ນັ້ນເນາະ. ເຂົາຈະມີການຄົບງັນເນາະ ພ້ອມດຽວກັບບຸນສົງການນີ້ນະຄັບ. ບັນຍາກາດຢູ່ທີ່ບ້ານເມືອງແວ່ນ. ໂອ້ຍ ສະບາຍດີແມ່ທຸກຄົນ. ເຮັດເລີຍເດ້ນີ້ ເຮັດກອງທານ. ໂອ້ ກຽມຈະເຮັດບຸນຫວາ? ແມ່ນລະ. ໂອ້ ເຮັດບຸນ ບຸນງານວັດບໍ? ປະມານວັນທີເລີ? ວັນທີ 11 ວັນທີ 11 ເດືອນ 4 ນີ້ຫວາ? ໂອ້ ກຽມນີ້ເດ້ຊັ້ນ. ອໍ ຄືຈະມ່ວນເນາະ ມີໂອກາດບ່າວຊຽງຈະມາອິນບຸນນຳ. ໂອ້ ບ້ານເຮົານີ້ຫຼາຍເຮືອນສົມຄວນເນາະ ບ້ານເຮົານີ້ເນາະ. ຫຼາຍ. ໂອ້ ຄັກເລີຍ. ໂອ້ ບ້ານນີ້ງາມເລີຍທຸກຄົນ ຈະມີທາງເປຕົງໄປທາງກາງບ້ານເດ້. ໂອ້ ຄັກເລີຍເນາະ. ໂອ້ ງາມໆເລີຍ ຕິດເຈີເລີຍບ້ານນີ້ທຸກຄົນ. ໂອ້ ແມ່ເພິ່ນຕຳຫູກເທິງນີ້. ສະບາຍດີແມ່ເອີຍ. ໂອ້ ຕຳຫູກສິນບໍ? ຕຳຫູກພ້າ ຕຳຫູກພ້າ ຫູກສິນເນາະ. ໂອ້ ບັນຍາກາດຄັກເລີຍເນາະ. ກະລູກໆຊຳເຕີມາ. ໂອ້ ຄັກເລີຍເນາະ ອັນນີ້ອຸດົມສົມບູນທີ່ສຸດເລີຍບ້ານເຮົານີ້.